ສາວນະ ສາວແມ່ຢູ່ເນາະ. ແກ່ມາທາງນີ້ ເຂົາລັດມາທາງນີ້. ແກ່ມາແຕ່ໜ້າເຂົາ. ບ່າວຈ້ອຍແລ້ວກໍຈັກ ລາວກໍຈັກຄົນໃນບ້ານ. ໂດຍ ກໍຄືຊິຕັ້ງເສົາເນາະ ຕັ້ງກັບອ້າຍນາຍ ແລະເຮັດກັບອ້າຍນາຍ ເພາະວ່າເວົ້າງ່າຍໆຊະ ທາງເອື້ອຍເພິ່ນນະ ງົບປະມານບໍ່ຫຼາຍເພິ່ນ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ແດດມັນຮ້ອນ ແດດຮ້ອນ ເລີ່ມແດດຮ້ອນແລ້ວພີ່ນ້ອງ ເຂົ້າສູ່ເດືອນກຸມພາ ຈັກໜ້ອຍກະມີນາເມສາ ແຮ່ງຊິໜັກບາດນີ້ ເດືອນ 4 ເດືອນ 5 ເນາະພີ່ນ້ອງ ແຮ່ງໜັກ. ມື້ນີ້ບ່າວໂອລິກໍເຂົ້າມາທີ່ເຮືອນແມ່ຖາວອນພີ່ນ້ອງ ເຂົ້າມາເບິ່ງເພິ່ນຊິເຮັດເຮືອນຄົວພີ່ນ້ອງເນາະ ຊິເຂົ້າມາສັ່ງພວກດິນບລັອກກໍ່ແອວມັນ ແລ້ວກະຊິມາສັ່ງພວກໄມ້ຫຼັງຄາມຸງເນາະ. ເພິ່ນກໍໄດ້ເສົາມາແລ້ວພີ່ນ້ອງເນາະ ເສົາກໍຄືເພິ່ນກໍເອົາເສົາເພິ່ນເອງຫັ້ນລະພີ່ນ້ອງເນາະ ເອົາເສົາເພິ່ນເອງ. ໄປເບິ່ງນຳກັນພີ່ນ້ອງເນາະ ທາງເອື້ອຍເພິ່ນໃຫ້ເຂົ້າມາເບິ່ງງານໂຕນີ້ກ່ອນ. ມື້ນີ້ເຮົາບໍ່ໄດ້ໄປຫາອ້າຍຈ້ອຍກັບເອື້ອຍມົດດອກ ມື້ນີ້ພີ່ນ້ອງເນາະ ເຂົ້າມາເບິ່ງ ແລ້ວກໍຊິມາສັ່ງເສົາສັ່ງຫຍັງເບິ່ງ ເບິ່ງງານວ່າຊິເຮັດແນວໃດ. ມີແຕ່ວ່າເຮົາຂຶ້ນຮູບແບບຫຼັງຄາມັນກ່ອນ ແລ້ວເຮົາຈັ່ງຊິເວົ້າວ່າເຮົາຊິເຮັດແບບໃດນະພີ່ນ້ອງເນາະ ເພາະວ່າເຮົາຍັງບອກບໍ່ຖືກຄືກັນດຽວນີ້ຮະ ແຕ່ວ່າເຮົາຮູ້ຢູ່ຊິເຮັດແບບໃດນະ. ໄປເບິ່ງນຳກັນພີ່ນ້ອງ. ນີ້ລະພີ່ນ້ອງເນາະ ນີ້ລະ ມັນກະບໍ່ນັ້ນດອກພີ່ນ້ອງເນາະ ບໍ່ຕ່ຳບໍ່ສູງວ່າຊັ້ນຊະ ເພາະວ່າມັນໜ້າດິນທາງນີ້ນະ ມັນຊິຕ່ຳກວ່າ ແລ້ວເຮົາຊິເອົາຂຶ້ນນີ້ປະມານ 10 ເຊັນຊະ ຈາກພື້ນຕົວເກົ່າເນາະພີ່ນ້ອງ. ແລ້ວມາຕົວນີ້ ແລ້ວມັນຊິໜ້າດິນຕົວນີ້ມັນຊິສູງບາດນີ້ ແລ້ວຊິຫາດິນມາໃສ່ເນາະພໍ່ລຸງ. ສະບາຍດີເດີພໍ່ລຸງເດີ. ສະບາຍດີ. ພື້ນມັນຊິສູງປະມານນັ້ນບໍ່ ປະມານຈັກຂີດນະບໍ່? ແມ່ນ. ກໍໂອເຄແລ້ວ ສ່ຳນັ້ນກໍເນາະ ກໍປະມານນີ້ ພໍເຮົາເທຂຶ້ນກໍປະມານນັ້ນ. ໂອ້ ມັນກໍສູງອີ່ຫຼີເຕີບເລີຍ ເພາະວ່າໜ້າດິນທາງນີ້ມັນຕ່ຳເນາະ. ຕ່ຳ. ໂອ້ ລະອັນນັ້ນພີ່ນ້ອງເນາະ ເພາະວ່າຄັນເຮົາຊິມຸງຫຼັງໃຫ້ມັນສູງໆ ມັນຊິປິດປະຕູປ່ອງຢ້ຽມບໍ່ໄດ້. ເຮົາລະຊິເອົາປະມານພໍດີພຽງກັບປ່ອງຢ້ຽມຫັ້ນເດ້ພີ່ນ້ອງ ພຽງທາງລຸ່ມປ່ອງຢ້ຽມນີ້ເນາະ ມັນກໍຊິໂອເຄ ຊິໂອເຄຂຶ້ນວ່າຊັ້ນຊະ. ຖ້າເບິ່ງບັດມັນແລ້ວພຸ້ນລະພີ່ນ້ອງ ເພາະວ່າເຮົາຊິເຮັດໃຫ້ມັນຂຶ້ນໄດ້ທາງນີ້ ແລ້ວເຮົາຊິຕີຮາວ ແລ້ວເຮັດປະຕູລິງເອົາເນາະພີ່ນ້ອງ ມັນລະຊິງາມຢູ່ດອກ. ທາງນີ້ລະເຮົາຊິເຮັດໄວ້ວາງດັງໄຟ ວາງດັງໄຟຂຶ້ນໄປຫັ້ນລະດັງໄຟ. ແຖວນີ້ດຽວຊິໄວ້ຕູ້ກັບເຂົ້າ ເພິ່ນວ່ານະ ທາງເອື້ອຍເພິ່ນວ່າ. ມັນຍັງເວົ້າບໍ່ຖືກດອກພີ່ນ້ອງ ຮູບແບບມັນ ເຮົາຍັງບໍ່ໄດ້ຕັ້ງຮອດເສົາແລ້ວຊ້ຳ. ເສົາກໍຊິໃສ່ສາມຕົ້ນ ບັດເຮົາຕັ້ງເສົາອີ່ຫຍັງແລ້ວພຸ້ນລະ ຈັ່ງອັນນັ້ນ. ໄປໆ ມານັ່ງກ່ອນລຸງ ຈະວ່າງ່າຍຢູ່ດອກ. ຢູ່ນີ້ເຮົາຊິໃສ່ເປັນ ຕີເປັນລະແນງໃສ່ພີ່ນ້ອງເນາະ ຕີເປັນລະແນງໃສ່ໃຫ້ມັນແຈ້ງຫັ້ນນະ ໃຫ້ມັນແຈ້ງ. ຫ້ອງນ້ຳເຮົາກໍຊິເຮັດທາງຫຼັງພຸ້ນ. ເອົ້າ ສະບາຍດີເດີ ຮຽນຫຍັງຢູ່ບໍ່ແມ່ຖາວອນ? ໂດຍ ສະບາຍດີ. ສະບາຍດີ ສະບາຍດີ. ທີ່ໂທ ຮຽນຫຍັງຢູ່ ເຊົ້ານີ້ຮຽນປັດເຮືອນ. ຮຽນປັດເຮືອນ. ໂດຍ. ເສົານີ້ເປັນເສົາອັນໃດ ເສົານີ້? ເສົານີ້ເສົາລູກ ສອງເສົານີ້ ເສົາໜຶ່ງລະເສົາຫຼານ ຊື້ນຳຫຼານ ຂໍປັນນຳຫຼານນະເສົາໜຶ່ງ. ເສົາອັນນັ້ນເພິ່ນຕັດມາບໍ່ນະ? ເສົານັ້ນເພິ່ນຕັດມາເລີຍ ມາສົກ ອ້າວ ບໍ່ເອົາກໍບໍ່ໄດ້. ກະເຕີນໄດ້ສັ່ງແລ້ວວ່າ ສັ່ງຫ້າຕົ້ນ ເອົາມາສອງຕົ້ນ. ໄມ້ດູ່ບໍ່? ໄມ້ດູ່. ຄັກແລ້ວ. 4 ແມັດບໍ່ ຮອດບໍ່ 4 ແມັດ ຍັງ 3 ແມັດ 50. ຈ່າຍເພິ່ນເທົ່າໃດນະ? ແສນໜຶ່ງ ສອງເສົາຫະ. ເຂົາຈະຂາຍຕົ້ນລະແສນເລີຍ ບໍ່ເອົາ ແນວໃດກໍບໍ່ເອົາແລ້ວວ່າ. ບໍ່ມີເງິນ. ໃຜເອົາມາຈ່າຍໃຫ້ນັ້ນ? ໂອ້ຍ ບ່າວສອນ ບ່າວພຽງ. ບໍ່ແມ່ນ ບໍ່ແມ່ນບ່າວສອນ. ບໍ່ແມ່ນ. ໄດ້ແລ້ວ ມັນງາມຢູ່ເສົານະ ເສົາໄມ້ດູ່ເນາະ. ແກ່ມາທາງນີ້ ເຂົາລັດມາທາງນີ້. ແກ່ມາແຕ່ໜ້າເຂົາ. ບ່າວຈ້ອຍແລ້ວກໍຈັກ ລາວກໍຈັກຄົນໃນບ້ານ. ໂດຍ ກໍຄືຊິຕັ້ງເສົາເນາະ ຕັ້ງກັບອ້າຍນາຍ ແລະເຮັດກັບອ້າຍນາຍ ເພາະວ່າເວົ້າງ່າຍໆຊະ ທາງເອື້ອຍເພິ່ນນະ ງົບປະມານບໍ່ຫຼາຍ ເພິ່ນວ່ານະ ຈ້າງຊ່າງບໍ່ໄດ້. ໂດຍ ມີແຕ່ວ່າຊິໃຫ້ພໍ່ກັບລູກເຮັດເອົາເດີ ເພິ່ນເວົ້າຫັ້ນນະ. ໂດຍ ໂດຍ ແນວນັ້ນກໍໄດ້ນະ ອີງຕາມເພິ່ນສັ່ງມາ. ແມ່ນ ເພາະວ່າເພິ່ນບອກເຮົາຈັ່ງຊັ້ນເນາະ. ແຕ່ເພາະວ່າເພິ່ນກໍເຮັດໃຫ້ຫຼາຍຢ່າງແລ້ວເດ້ ເພິ່ນຢາກ ໂດຍ ເພິ່ນຢາກເຮັດອັນຫ້ອງຄົວໃຫ້ມັນແລ້ວກ່ອນ ເພາະວ່າເພິ່ນຊິໄປຕ່າງປະເທດ ເພິ່ນວ່ານະ. ໂດຍ ແຕ່ວ່າເພິ່ນຢາກເຮັດຫ້ອງຄົວໃຫ້ມັນແລ້ວ ແລ້ວລະເພື່ອມ້າງເຮືອນນ້ອຍ ເພິ່ນຢາກໃຫ້ມ້າງເຮືອນນ້ອຍນະ. ໂດຍ ແຕ່ວ່າຫ້ອງຄົວຕ້ອງແລ້ວກ່ອນ ເພິ່ນວ່າ. ໂດຍ ງ່າຍ ມັນກໍໂອເຄແລ້ວ ຫ້ອງຄົວມັນກໍກວ້າງຢູ່ເນາະ ໂດຍ ມັນ 3 ແມັດປາຍແຫຼະ 3 ແມັດ 3 ຄູນ 3 3 68 ເປັນ 20 ຕາແມັດ 20 ປາຍແລ້ວເນາະ ລວມແລ້ວຫັ້ນນະ. ໂດຍ 20 ຕາແມັດແຫຼະ ໂອເຄແລ້ວຊ່ຳນີ້. ໂດຍ ໂດຍ ຫ້ອງຄົວ ກໍດີໃຈ ເບິ່ງເຮືອນຄົວເກົ່າແຮງອັນນັ້ນ ແຮງໂລ່ງເບິດ. ໂລ່ງ ໂລ່ງ ຕ້ອງຍຸບລົງເອງ. ແລ້ວໂຕນີ້ນະ ເພິ່ນຊິເຮັດ ເບິ່ງ ຂ້ອຍຊິບອກວ່າ ທາງນີ້ນະ ເພິ່ນຊິໃຫ້ເຮັດຫວ່າງ ຂຶ້ນໄປແລ້ວໃຫ້ຫວ່າງນັ່ງກິນເຂົ້າຫັ້ນນະ. ໂດຍ ທາງນີ້ລະເພິ່ນຊິເຮັດໃຫ້ຫວ່າງດັງໄຟ ເພິ່ນຊິເຮັດໂລ່ງຫັ້ນແຫຼະ ໂລ່ງຢູ່ ແຕ່ວ່າມັນກໍຄັກຢູ່ ງາມຢູ່ດອກ. ງາມຢູ່ ເນາະ. ງາມຢູ່. ເພາະວ່າເຮົາມຸງໃຫ້ມັນຕິດກັນກັບເຮືອນໃຫຍ່ ມັນຈັ່ງຝົນບໍ່ພາໃສ່. ໂດຍ. ຈັກເຮັດມາອອກມາແລ້ວ ຮູບແບບມັນຊິເປັນຈັ່ງໃດລະ? ຈັ່ງຫວະ. ເບິ່ງນຳກັນ. ເບິ່ງນຳກັນກ່ອນ. ແມ່ນ ເພາະວ່າຄັນຊິໃຫ້ຝົນພານະ ມັນກໍບໍ່ພາດອກ ເພາະວ່າຫຼັງຄາເຮົາມັນກໍອອກໄກເຕີບລະ ຫຼັງຄາໂຕເທິງຫັ້ນເນາະ. ໂດຍ ແຕ່ເກົ່າບໍ່ພາດນະ ເຂົາເພິ່ນອອກແບບໃຫ້ ແມ່ນລະບະ? ຕັ້ງເສົາໄວ້ບໍ່? ບໍ່ແລ້ວ ຕ້ອງຖ້າ ຕ້ອງຖ້າບລັອກກ່ອນ. ຖ້າບລັອກໄມ້ ກັບໄມ້ ໄມ້ນີ້ມັນດຶງເຈາະໄວ້ ຊັ້ນມັນບໍ່ທ່ຽງແລ້ວເນາະ. ບໍ່ ມັນກໍບໍ່ໄດ້ແຫຼະ. ຕ້ອງເອົາໃຫ້ມັນລະອຽດໃດ ໃຫ້ມັນລອຍໃດ ຊັ້ນລະເອື້ອຍເພິ່ນຮ້າຍຂ້ອຍແທ້ໆໃດ. ໂດຍ ໂດຍ ໂດຍ. ເພາະວ່າເອື້ອຍເພິ່ນມັກງາມ ເພິ່ນວ່ານະ. ໂດຍ ໂດຍ. ມັກງາມ ເພາະວ່າພວກເສົາພວກຫຍັງແລ້ວ ເພິ່ນກໍຊິຊື້ສີໃຫ້ທາອີກ. ໂດຍ ໂດຍ. ແລ້ວເຮົາຈັ່ງຂັດ ຂັດແລ້ວເຮົາກໍທາ ເພາະມັນຕ່ຳຢູ່ ມັນທາໄດ້ງ່າຍ. ທາແຕ່ໄມ້ແລ້ວກໍ ແມ່ນ. ໄມ້ຈອງເອົາໄວ້ເສົາເລີຍ ເຮັດໄດ້ທັງລຸ່ມ ເຈົ້າຕ້ອງກໍ່ໄດ້ບາດນີ້. ແມ່ນ ຕ້ອງຖ້າໄມ້ກ່ອນເນາະ. ໂດຍ. ແລ້ວຈຶ່ງກໍ່ ມັນເປັນລຽບ ເຮົາເອົາລຽບນອກບໍ່ ເຈົ້າສັງເກດເບິ່ງເດີ ເວລາເຈົ້າກໍ່ເດີ. ກໍ່ເອົາລຽບນອກແຫຼະ. ແມ່ນ ເພາະວ່າເຮົາຊິຕີອັນນັ້ນເດ້ ຕີຝາ ເພິ່ນວ່າຊິໃສ່ຝາເຊື້ອລາໃຫ້ ໃສ່ຝາເຊື້ອລາ. ໂອເຄຢູ່ ມັນທົນໄດ໋ຝາເຊື້ອລາເນາະ. ໂອ້ ທົນແລ້ວ ມີແຕ່ຫັກລູກດຽວ ບໍ່ມີເປື່ອຍ. ເພາະວ່າມັນ ແຂງກໍແຂງ. ປູນກັບເຈ້ຍເນາະ. ປູນກັບກະດາດ. ແຂງ ເຫັນບອກເຂົາຖິ້ມຢູ່ໃນເມືອງເດ້ ຈະໄປຂຸດຖືກເບິ່ງ ຈົກເປັນດຽວ. ແມ່ນແລ້ວ. ມັນບໍ່ໄດ້ເຂົ້າເດ້ ຈະສັບເບິ່ງ. ມັນແຂງ ແຂງ. ຝາເຊື້ອລາ ມີແຕ່ວ່າຂ້ອຍຊິສັ່ງ ເອົາໄປສັ່ງບລັອກກັບໄມ້ເນາະ. ໂດຍ. ໄມ້ປະມານ 10 ກວ່າເສັ້ນລວມແລ້ວເນາະ ລະໄມ້ຫຼັງຄານະ ໄມ້ປະມານ 10 ກວ່າເສັ້ນຫຼັງຄາ. ໂອ້ ມີແຕ່ວ່າ ໂຕເສັ້ນນີ້ ບໍ່ມາບາດດຽວບໍ່? ໂຕເສັ້ນໃດລະ? ເພິ່ນຈະມາບາດດຽວ ເບິດແລ້ວ. ໄລ່ ໄມ້ເຊັນບໍ່? ແມ່ນ. ໄມ້ເຊັນບໍ່ພໍໄລ່ ເອົາຮູບແບບກ່ອນ ເພາະວ່າເຮົາຕ້ອງໄດ້ເທພື້ນກ່ອນ ແລ້ວເຮົາຈັ່ງໃສ່ ຕ້ອງໄລ່ເນາະ. ແລ້ວເຮົາຈັ່ງໃຫ້ເພິ່ນແກ້ ເພາະວ່າໝໍເຊັນນີ້ບໍ່ເລືອກໄປ ແລ້ວຈັ່ງໄລ່ມັນ ໝໍເຊັນນີ້ນະ. ມີແຕ່ 17 ເນາະ ໄລ່ມື້ກີ້ນີ້. ແມ່ນ. 17 ໂຕ. 17 17 ເສັ້ນ ເພາະວ່າໝໍເຊັນນີ້ ເຮົາເທພື້ນເຮົາຫຍັງແລ້ວ ເຮົາຈັ່ງໄດ້ໃສ່ ແລ້ວເຮົາ ແລ້ວຈັ່ງວ່າກັນທີຫຼັງນະ. ໂດຍ. ຄ່ອຍເອົາໄປເທື່ອລະຂັ້ນຕອນຊະ ເອົາມາບາດດຽວໄລ່ ມັນບໍ່ຈັກຄວາມໄລ່ເດ້ ເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະຂັ້ນ ເພາະວ່າເຮົາຂຶ້ນໂຄງແລ້ວ ເຮົາກໍກໍ່ເນາະ. ໂດຍ. ກໍ່ ເຮົາກໍ່ໂລດ ຂຶ້ນໂຄງແລ້ວນະ ເຮົາເທພື້ນແລ້ວເຮົາຈັ່ງມຸງກໍໄດ້. ແມ່ນ. ໄດ້ບໍ່ແບບນັ້ນກະ? ໄດ້ ໄດ້ ຊິເປັນພຽງ ຈັກຂ້ອຍວ່ານະ. ໄດ້. ຄືເຮົາມຸງກ່ອນບໍ່? ແລ້ວແຕ່ ເຮັດບໍ່ໄດ້ກໍແລ້ວແຕ່ເນາະ. ແລ້ວແຕ່ເຄື່ອງມັນມານະ ຄັນເຄື່ອງມາໂຕໃດເຮົາເຮັດໂຕນັ້ນຊະ. ໂດຍ. ແລ້ວແຕ່ຫົວໜ້າສັ່ງມາ. ໄດ້ ໄດ້ ໄດ້. ເຄື່ອງມຸງມາກ່ອນກໍໃສ່ເຄື່ອງມຸງ. ເອີ. ອັນໃດມາກ່ອນກໍເຮັດໂຕນັ້ນໂລດນະ ໃຫ້ມັນເບົາບາງໄປ. ເພາະວ່າຂຶ້ນມານີ້ ຄັນເຮົາຊິເອົາສູງໂພດຫຼາຍ ມັນກໍເວລາເຮົາຂຶ້ນອັນນີ້ຊິຕ່ຳອັນນີ້ ເພາະວ່າເຮົາບໍ່ໄດ້ເຮັດຍື່ນອອກ ເຮົາບໍ່ຢາກຕໍ່ໄມ້ ກໍເຮົາບໍ່ເຮັດຍື່ນອອກ ມັນບໍ່ຄັກ ຄັນເຮົາຕໍ່ໄມ້ນະ. ໂດຍ. ເພາະເຮົາຢາກໃຊ້ໄມ້ 48 ເອີຍ ໄມ້ອັນ 4 ແມັດຢ່າງດຽວເດ້. ໂດຍ. ໄມ້ນະ ຊິຍົວມັນເນາະ. ໂດຍ. ໄດ້ ໂດຍ ໄດ້ເລີຍ ແທກເສົານີ້ພໍດີນະ ພໍດີ ພໍດີ ມັນອອກຊ່ຳນີ້ ໄມ້ 4 ແມັດ. ເພາະໄມ້ 4 ແມັດເຫຼືອ ໄມ້ໂຮງງານ ໄມ້ໃນຮ້ານນີ້ມັນມີແຕ່ 4 ແມັດມາດຕະຖານ. ໂດຍ ແມ່ນ. ເດ້ 4 ແມັດ 50 ກໍມີ 3 ແມັດ 50 ກໍຍັງຍາກ. ນອກຈາກແບບວ່າໂຮງງານໃຫຍ່ໆອີ່ຫຼີ ເຂົາເລື່ອຍໄວ້ 3 ແມັດ ໄມ້ 3 ແມັດນະມີ ຢູ່ໄຊໂນນະ ແຕ່ວ່າເຮົາສັ່ງເອົາຮ້ານຫວຽດນີ້ແຫຼະ ຮ້ານເກົ່າເຮົານີ້ແຫຼະ ໂອເຄຢູ່ດອກເດີ. ໂດຍ. ເພາະວ່າພໍດີແລ້ວລະ ທາງນັ້ນກໍປະມານ 30-40 ເຊັນ ກໍຂຶ້ນຈາກພື້ນເນາະ ຄວາມສູງນະ ທາງມັນຕ່ຳນະ. ໂດຍ. ເພາະວ່າໜ້າດິນນະ ໜ້າດິນຕົວນີ້ພີ່ນ້ອງ ໜ້າດິນຕົວນີ້ກັບຕົວນັ້ນນະ ມັນບໍ່ພຽງ ມັນບໍ່ພຽງກັນລະ ທາງນີ້ນະ ມັນຊິໄດ້ໃຊ້ດິນນ້ອຍ ທາງນັ້ນຊິໄດ້ດິນຫຼາຍ ຄັນເຮົາເອົາຂຶ້ນສູງແລ້ວ ໂອ້ຍ ເວນກຳອີກ ຫາດິນມາໃສ່ບໍ່ແມ່ນງ່າຍ ພີ່ນ້ອງເນາະ ເອົາພໍດີພໍງາມນີ້ລະ ຄັນເອົາພື້ນມັນຂຶ້ນສູງຫຼາຍ ມັນກໍຊິຕ່ຳກັບຫຼັງຄາເນາະ. ໂດຍ ແມ່ນ. ເອົາພໍດີ ເອົາພໍດີງາມຫັ້ນນະ ງາມໂລດ ຄັນຂ້ອຍໄດ້ເຮັດນະ ຂ້ອຍຊິເຂົ້າມາເບິ່ງນຳຢູ່ຫັ້ນເດ້. ໂດຍ. ໂດຍ. ໂອເຄ ເອົາຊ່ຳນັ້ນລະ ປ່ອງຢ້ຽມກໍໃຫ້ມັນໄຂໄດ້ເນາະ. ໂດຍ. ປ່ອງຢ້ຽມກໍໄຂໄດ້ ໄຂໄດ້ແຫຼະ ຊ່ຳນັ້ນໄຂໄດ້. ແມ່ນ ມັນໄຂໄດ້ ໂອເຄແລ້ວ ເພາະວ່າສົມມຸດວ່າເພິ່ນໃຫ້ເອົາອາລູຊິງມຸງ ເຮົາກໍເອົາ ຊົ່ວດຽວ ເອົາຊົ່ວດຽວ ມັນກໍປະມານ 4 ແມັດປາຍເນາະ ແຕ່ລະແຜ່ນ 4 ແມັດ 50 ສົມມຸດວ່າ 4 ແມັດປາຍແຕ່ລະແຜ່ນ ມັນກໍ 4 ແມັດ 20 ເນາະ ມັນອອກ 20 ເຊັນເລີຍ. ປະມານເຈັດແຜ່ນ ຫົກເຈັດແຜ່ນເນາະ. ໂດຍ. ກໍໂອເຄແລ້ວ ສ່ຳນັ້ນກໍໄດ້ ຫຼືວ່າເພິ່ນຊິໃຫ້ເອົາສັງກະສີເຫຼື້ອມມຸງກໍແລ້ວແຕ່ເພິ່ນໄດ໋ນີ້ກໍໄດ້ ເຮົາກໍບໍ່ຮູ້ເນາະ. ແລ້ວແຕ່ເພິ່ນ ແລ້ວເພິ່ນ ສຸດແລ້ວແຕ່ເພິ່ນ ເອົາ ບໍ່ໄດ້ຕິ. ໂອ້ ຊິງາມຢູ່ດອກ ເພາະວ່າເພິ່ນເຮັດແລ້ວແລ້ວນະ ເພິ່ນຊິໃຫ້ເຈົ້າມ້າງຕົວນັ້ນ. ໂດຍ. ມ້າງເຮືອນຫຼັງນັ້ນ ໃຫ້ເດີ່ນມັນກວ້າງ ເດີ່ນມັນກວ້າງມັນກໍຄັກ ເດີ່ນມັນກວ້າງແລ້ວ ຖ້າເຈົ້າຢາກຫາຕົ້ນໄມ້ອີ່ຫຍັງມາປູກກໍງ່າຍ. ເພິ່ນບໍ່ຮ້າຍບໍ່? ບໍ່ຮ້າຍແລ້ວ ຊິຮ້າຍຈັ່ງໃດ ເພິ່ນແຮ່ງຄົນມັກຕົ້ນໄມ້. ໂດຍ. ແຕ່ວ່າເຮົາຫາຕົ້ນໝາກມ່ວງອີ່ຫຍັງມາປູກແຄມຮົ້ວເຮົານະ. ໂດຍ. ເຮົາມັນເດີ່ນກວ້າງແລ້ວເນາະ. ເພິ່ນເວົ້າແນວນັ້ນກໍປູກໃສ່ຄືກັນນັ້ນແຫຼະ. ເພາະວ່າດິນເຈົ້ານະມັນກວ້າງພຸ້ນ ຫຼັງບ້ານພຸ້ນ ແຕ່ວ່າເຮົາບໍ່ມີໄຟຟ້າເນາະ. ໂດຍ. ມັນຍາກ ມັນບໍ່ມີໄຟຟ້າແຫຼະ ເວລາເຮົາປູກນັ້ນປູກນີ້ແລ້ວ ເຮົາບໍ່ມີໃດພົດ ອັນນີ້ຍັງວ່າໄດ້ອາໄສໃຊ້ນ້ຳນຳນ້ອງ ນຳນ້ອງເນາະ. ໂດຍ. ກໍພໍໄດ້ໃຊ້ ວ່າຊັ້ນຊະ ມີແຕ່ວ່າຂ້ອຍຊິອອກໄປສັ່ງໄມ້ຫັ້ນລະ. ໂດຍ ໂດຍ. ສັ່ງໄມ້ກັບດິນບລັອກຈັກ 100 ໜຶ່ງ. ໂດຍ. ເພາະວ່າຖ້າມັນເຫຼືອກໍບໍ່ເກີນ 15 ກ້ອນ 10 ກ້ອນອອກໄປ. ໂດຍ. ຖ້າມັນເຫຼືອກໍເຮົາກໍໄວ້ເຮັດແນວອື່ນ. ໂດຍ ໂດຍ. ອັນນັ້ນມັນເຫຼືອລະເລັກລະໜ້ອຍ ໃຄກວ່າບໍ່ພໍ ບໍ່ພໍແຮ່ງຍາກ ເຫຼືອລະເລັກລະໜ້ອຍນະ ຄືຊິບໍ່ເຫຼືອດອກ ເພາະວ່າເຮົາຊິກໍ່ຄູ່ເນາະ. ກໍ່ຄູ່. ເພາະວ່າຄັນເຮົາກໍ່ກ້ອນດຽວນະ ມັນຢ້ານມັນແຕກເນາະ. ໂດຍ ແມ່ນ. ເພາະວ່າກໍ່ແອວມັນເດ້ ບໍ່ໄດ້ມີຄານເດ້. ກໍ່ແອວນີ້ຕ້ອງໄດ້ກໍ່ຄູ່ ພີ່ນ້ອງ ຢູ່ໃສກໍຕາມ ມັນຈັ່ງແໜ້ນເນາະ. ໂດຍ. ເພາະວ່າເຮົາເອົາດິນເຂົ້າແລ້ວມັນຢາກແຕກໄດ໋ ແລ້ວຕໍ່ໄປຫັ້ນນະ ເອົາມາດຕະຖານໂລດວ່າຊັ້ນຊະ ເອົາມາດຕະຖານແລ້ວກໍໃຫ້ມັນລະອຽດ. ແຕກ ມັນແຕກຍ້ອນແບບວ່າ ບໍ່ອີ່ມນ້ຳ. ບໍ່ ມັນແນວມັນນະ ມັນແຕກຄູ່ອັນລະ. ບໍ່ອີ່ມນ້ຳເດ້ນະ. ເອົານ້ຳໃສ່ບໍ່ຫຼາຍບໍ່? ໂດຍ. ມັນເປັນການຫົດຕົວຂອງຄອນກຣີດ. ພຸຍສອງພຸຍບໍ່ພໍ. ມັນບໍ່ຄືເຮົາມີດິນຊາຍເຂົ້າເດ້ ຕົວນີ້ເປື່ອຍ ຕົວນີ້ເປື່ອຍ ຊິວ່າເປື່ອຍມັນກໍຍຸບ. ເອີ ແມ່ນແລ້ວ. ເຮົາໃສ່ດິນນີ້ເດ້ ມຸງນີ້ ແຖວນີ້ບໍ່ໄດ້ໃສ່ຫຍັງ ທຳມະດາ. ແບບວ່າມັນແໜ້ນຢູ່ແລ້ວແຖວນີ້ເນາະ. ໂດຍ. ເອົ້າ ແມ່ຖາວອນກັບອັນລຸງອັນນັ້ນນີ້ເດີ ຂອບບຸນຂອບຄຸນທາງເອື້ອຍເພິ່ນແດ່ ເອື້ອຍຈູລີ ເອື້ອຍຈູລີຫັ້ນລະ. ຂອບຄຸນເຈ້ຈູລີ ທີ່ວ່າເພິ່ນນີ້ເຮັດເຮືອນເຮັດຊານໃຫ້ຂ້າຢູ່ ໃຫ້ເພິ່ນສຸກກາຍສະບາຍໃຈ ແຕ່ນີ້ຕໍ່ໄປບໍ່ໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຢູ່ດີມີແຮງ ເງິນໃຫ້ໄຫຼເຂົ້າມື້ເຊົ້າ ທອງໃຫ້ໄຫຼເຂົ້າມື້ແລງ ໃຫ້ເຕັມໄທ້ເຕັມຖົງ ຈ່າຍບໍ່ບົກ ຈົກບໍ່ລົງ ສາທຸ. ໂດຍ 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 ເອົາ ມີແຕ່ວ່າຄ່ອຍເຮັດໄປເນາະ ແຮ່ຊາຍຄືຊິພໍຢູ່ບໍ່ຈັກແຫຼະ ເບິ່ງໄປນີ້ແຫຼະເນາະ ເພາະວ່າຫຼາຍຢູ່. ຫີນກໍຍັງຢູ່ເບື້ອງນະ. ເບິ່ງໄໝລະ ກົກບັກຍົມໄດ້ຫີນໝົດຂະນ້ອຍຍັງຢູ່. ຍັງຢູ່ບໍ່? ກໍຊິຂໍນຳລູກ ລູກໃຫ້ຢູ່ດອກ. ເອົາໂລດແຫຼະ ຂອງລູກເຈົ້າຂອງເນາະ. ເອົາມາໃສ່ເລີຍນະ. ຂອງລູກເນາະ. ເອົາໂລດແລ້ວ ຜູ້ໃດຊິຮ້າຍພໍ່ຮ້າຍແມ່ ເພິ່ນແຮ່ງຢາກໃຫ້ພໍ່ແມ່ຢູ່. ບໍ່ຮ້າຍ. ເວລາເຂົາເຈົ້າມາ ເຂົາເຈົ້າຊິໄປຢູ່ໃສ ຄັນບໍ່ມາຢູ່ນຳພໍ່ນຳແມ່ຫັ້ນນະ. ບໍ່ຮ້າຍດອກ ເນາະ. ຈະບອກວ່ານີ້ ເຮືອນພໍ່ເຮືອນແມ່ ເອົາໄດ້ເສົານີ້ ເອົາແລ້ວແມ່ເອີຍ ວ່າຈະເຮັດວຽກ ເອົາແລ້ວວ່າ ບອກແນວນັ້ນ ເອົາແລ້ວ. ໂອເຄ ໂອເຄ ບາດນີ້ດຽວຂ້ອຍຊິອັນນັ້ນກ່ອນ ໄປຈອບເຮືອນປ້າແຕວກ່ອນ. ໂອເຄ ສະບາຍດີເດີ. ສະບາຍດີ. ເອົາ ພີ່ນ້ອງ ນີ້ລະ ເຮົາກໍເຂົ້າມາເບິ່ງ ເບິ່ງການເບິ່ງງານເຮົາເນາະ. ເດ້ ເສົາກໍແລ້ວ ເຮົາທາສີມັນກໍງາມແລ້ວພີ່ນ້ອງເດ້. ມັນກໍສູງຢູ່ ເພາະວ່າຫຼັງຄາມັນບໍ່ໄດ້ຕ່ຳ ມັນຫ່າງຈາກພື້ນປະມານ 2 ແມັດກວ່າພີ່ນ້ອງເນາະ. ຄົນບໍ່ສູງປານນັ້ນດອກ. ເດີ ມາເບິ່ງເຮືອນປ້າແຕວກ່ອນພີ່ນ້ອງ ຄາວໜຶ່ງ. ໂອ້ ຄືສີໝາກຫວ້າສຸກແທ້ບາດນີ້ ຄືສີໝາກຫວ້າສຸກແທ້ປ້ານີ້. ມັກສີນີ້ໄດ໋. ໂອ້ ມັກສີນີ້ ມັກແຮງ. ມັນດຳເຫຼື້ອມເນາະ. ໂດຍ. ມັນກໍຄັກຢູ່ ມັນດຳເຫຼື້ອມ. ກຳລັງທາແລ້ວບໍ່? ມັນກໍແລ້ວ ແລ້ວ ແລ້ວບາດນີ້ເດ້. ດຳໆເຫຼື້ອມໆ ພີ່ນ້ອງ. ໄມ້ກົບຕອກທີ່ແລ້ວ ແລ້ວບາດນີ້. ເຈົ້າເລົ່າບໍ່ນີ້? ເລົ່າແລ້ວບໍ່? ໂດຍ. ໂອ້ ເອົາ ເອົາໄມ້ໃນໃສມາໃສ່ນະ? ເອົາໄມ້ໃນໃສມາ ທາສີໃສ່ມັນກໍງາມແລ້ວນີ້. ຄັກແລ້ວ ຄັກແລ້ວ. ນີ້ເດ້ ໄດ້ລະ ໄດ້ລະ. ຄັກຢູ່ ຄັກຢູ່ ພີ່ນ້ອງເອີຍເນາະ. ໃສ່ລູກຕິ່ງ. ຊິໃສ່ລູກຕິ່ງບໍ່? ໂດຍ. ດຳອູຫຸຍຄັກອີ່ຫຼີນີ້. ສີປ້າມັກໃດ໋ ປ້າກໍມັກເດ້. ມັກສີດຳບໍ່? ມັກສີດຳ. ໂອ້ ຄັກແລ້ວກັນ ມັກສີດຳ. ມັກສີດຳ ມັກສີລຽບໆ. ມັນຈັ່ງເຂົ້າກັບເຮືອນ. ໂດຍ. ເອົາສີແດງອອກ ເຫຼືອສີດຳບາດນີ້ເນາະ. ໂດຍ ເອົາສີດຳໃສ່. ໂອ້ຍ ປ້າມັກຫຼາຍ ຖືກໃຈປ້າ. ເອື້ອຍເພິ່ນກໍມັກ ເພິ່ນວ່ານະ ເອື້ອຍເພິ່ນກໍມັກສີດຳຄືກັນ. ມັກສີດຳບໍ່? ແມ່ນ. ໂດຍ. ໂອເຄແລ້ວ ມັນງາມເນາະປ້າເນາະ. ໂດຍ ໂດຍ ງາມ ປ້າກໍມັກແຮງ. ເດ້ ໂອ້ ວ່າເພິ່ນເລືອກສີໃຫ້ແມ່ປ້າຖືກໃຈອີ່ຫຼີ ເພິ່ນກໍມັກສີນີ້ເນາະ. ແມ່ນ. ມັກ ມັນຈັ່ງບໍ່ເປື້ອນໄວ. ໂດຍ. ເນາະ. ໂດຍ. ເວລາເຮົາອີງມັນຈັ່ງບໍ່ເປື້ອນ. ໂດຍ. ໂອ້ ເອົ້າ ສາວຍຸ້ຍ ບໍ່ໄດ້ໄປໃສບໍ່? ຍັງບໍ່ເຊົາໄຂ້. ເຮົາກໍໄຂ້ຄືກັນນະ. ເປັນໄຂ້ຫຼາຍມື້ແຫຼະ. ເຮົາກໍເປັນໄຂ້ຄືກັນ. ມັນເປັນນຳອາກາດບໍ່ ຫຼືຈັ່ງໃດ? ອາກາດມັນຮ້ອນ. ມັນຮ້ອນບາດດຽວເນາະ. ໄຂ້ແລ້ວແມ່ບໍ່ພາໃຫ້ເມືອ ຢ້ານເປັນກາງຄ່ຳກາງຄືນມັນຍາກ. ອໍ ຄັກແລ້ວ. ປັກສຽບມັນລອກບໍ່ນະ ຫຼືມັນໄໝ້? ບໍ່ຮູ້ແຫຼະ. ໄປສຽບຊຸມສີ່ຊຸມຫ້າ ພໍດີໄດ້ເອົາກັນໄປຖິ້ມໄດ້ນະ. ນ້ອຍຕໍ່ ແປງເດີ ໄປຕໍ່ເດີ. ມັນລອກບໍ່ ຫຼືມັນເປັນຫຍັງ? ເບິດສອງປ່ອງເລີຍບໍ່? ຫຼືຍັງຢູ່? ສອງປ່ອງແຫຼະ. ສີດຳ ພີ່ນ້ອງເນາະ ດຳປື້ໆອີ່ຫຼີນີ້. ດຳກໍດຳງາມໄດ໋. ດຳເຫຼື້ອມເນາະ. ໄອ້ມອດບໍ່ໄດ້ມາບໍ່? ຈັ່ງວ່າ ຕອນແລງພຸ້ນລະ ຄັນເພິ່ນມາກໍໄດ້. ເດ້ພີ່ນ້ອງເນາະ ສີດຳເພິ່ນກຳລັງເລີ່ມຊິລົງມືເຮັດ. ເອົ້າ ພີ່ນ້ອງເອີຍ ບາດນີ້ເນາະ ບ່າວລິກໍຊິໄດ້ກັບກ່ອນ. ເຂົ້າມາເບິ່ງແລ້ວກໍຊິມາສັ່ງນັ້ນສັ່ງນີ້ໃຫ້ເພິ່ນ. ບ່າວລິຊິເຮັດໃຫ້ດີທີ່ສຸດຫັ້ນລະ ເຮັດແບບທີ່ມັນເປັນໄປໄດ້ຂອງເຮືອນ ແບບເຮືອນນັ້ນແນວໃດ ເອົາໄປຕາມແບບເຮືອນພີ່ນ້ອງເນາະ. ເຮົາຊິພະຍາຍາມໃຫ້ງາມທີ່ສຸດ ຈຳເຮັດໄດ້. ເອົາ ໂອເຄເດີພີ່ນ້ອງ ບາດນີ້ເນາະ ຈັ່ງໃດກໍໄດ້ ຈັ່ງໃດກໍຂໍຂອບບຸນຂອບຄຸນທາງເອື້ອຍຈູລີຫຼາຍໆເດີ ທີ່ໃຫ້ບ່າວລິເປັນສະພານບຸນໃຫ້ພີ່ນ້ອງເນາະ. ເອົາ ເຮັດມັນແລ້ວກ່ອນພີ່ນ້ອງເອີຍ ຖ້າເບິ່ງ ບັດມັນເປັນຮູບເປັນຮ່າງພຸ້ນລະ ມັນຈັ່ງຊິງາມ. ໂອເຄ ສະບາຍດີ.